ໃນວັນທີ 24 ກຸມພາ 2026 ໂຄງການພັດທະນາຊົນນະບົດທີ່ໄດ້ຮັບທຶນຊ່ວຍເຫຼືອລ້າຈາກປະຊາຊົນ ແລະ ລັດຖະບານເຢຍລະມັນ ໄດ້ມີຜູ້ແທນຈາກທະນາຄານເພື່ອການພັດທະນາ KfW ນຳໂດຍທ່ານນາງ ສະເຕຟານີ ປີຕັດ ຫົວໜ້າໂຄງການ ແລະ ທ່ານນາງ ນາ ອາເລັກຊານດາ ສະເປໂນ ຊ່ຽວຊານວິສະວະກອນທາງ ແລະ ທ່ານນາງ ອາເລັກຊານດາ ເຊວ ຊ່ຽວຊານສິ່ງແວດລ້ອມສັງຄົມ ໄດ້ຮັບກຽດຕ້ອນຮັບຈາກທ່ານ ສອນສະໜຸກ ສີສຸລາດ ເລຂາພັກເມືອງຂວາ, ທ່ານ ບຸນພານິດ ແກ້ວຮຸ່ງ ຫົວໜ້າພະແນກ ຍທຂ ແຂວງຜົ້ງສາລີ, ທ່ານ ວົງເດືອນ ພູມມີທຳ ຮອງປະທານຄະນະກຳມະການປົກຄອງເມືອງຂວາ ແລະ ທ່ານ ອູເດດ ມະນີວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງຂວາ ແລະ ຄະນະຮັບຜິດຊອບໂຄງການພັດທະນາຊົນນະບົດໄລຍະ 4 ພ້ອມກັບທີ່ປຶກສາໂຄງການ ແລະ ບໍລິສັດຜູ້ຮັບເໝົາ ລວມທັງໝົດ 28 ທ່ານ. ໂຄງການດັ່ງກ່າວໂດຍມີແຜນຈະກໍ່ເສັ້ນທາງເລກທີ 1328 ແຕ່ແຍກທາງ 1B ບ້ານກົກພ້າວ ຫາບ້ານພູສະຖິ ມີຄວາມຍາວ 14.6 ກິໂລແມັດ ແລະ ຂົວຂ້າມນ້ຳນ້ອຍຢູ່ເສັ້ນທາງເລກທີ 1340 ຢູ່ເຂດບ້ານບວມພັນ. ຄະນະຜູ້ແທນຈາກທະນາຄານເພື່ອການພັດທະນາ KfW ໄດ້ປະເມີນການຈັດຕັ້ງປະຕິບັດໂຄງການ ແລະ ແລກປ່ຽນຄຳຄິດເຫັນໃນການຈັດຕັ້ງປະຕິບັດບັນຫາຕ່າງໆ ແລະ ໄດ້ເນັ້ນໜັກຄວາມປອດໄພໃນການສັນຈອນໃນຊ່ວງເວລາກໍ່ສ້າງເສັ້ນທາງ ແລະ ຊຸກຍູ້ບໍລິສັດຜູ້ຮັບເໝົາໃຫ້ເອົາໃຈໃສ່ເລື່ອງສິ່ງແວດລ້ອມສັງຄົມກ່ອນການກໍ່ສ້າງເສັ້ນທາງ. ເສັ້ນທາງເລກທີ 1328 ແຕ່ແຍກທາງ 1B ບ້ານກົກພ້າວ ຫາບ້ານພູສະຖິ ມີຄວາມຍາວ 14.6 ກິໂລແມັດ ແລະ ຂົວຂ້າມນ້ຳນ້ອຍຢູ່ເສັ້ນທາງເລກທີ 1340 ມີຄວາມຍາວທັງໝົດ 14.6 ກິໂລແມັດ ໄດ້ມີແຜນປູຢາງໃໝ່ສອງຊັ້ນ 12.16 ກິໂລແມັດ, ປູເບຕົງ 2.5 ກິໂລແມັດ, ກໍ່ສ້າງຂົວເບຕົງອັດແຮງສອງແຫ່ງ ຢູ່ບ້ານກົກພ້າວ ແລະ ບ້ານບວມພັນ, ແຕ່ຂົວແຕ່ລະແຫ່ງຍາວ 25 ແມັດ, ລວມທັງວຽກພື້ນຖານໂຄງລ່າງຂະໜາດນ້ອຍ ເປັນຕົ້ນ ໂຮງຮຽນປະຖົມ, ຫ້ອງການປົກຄອງບ້ານ, ສຸກສາລາ ແລະ ຫ້ອງການໂຍທາທິການ ແລະ ຂົນສົ່ງເມືອງຂວາ. ຫຼັງຈາກນັ້ນ, ຄະນະຜູ້ແທນໄດ້ແລກປ່ຽນກັນອອກຄຳຄິດຄຳເຫັນກັນກ່ຽວກັບວຽກຕ່າງໆທີ່ຈະກໍ່ສ້າງເສັ້ນທາງ ແລະ ວຽກໂຄງລ່າງພື້ນຖານຂະໜາດນ້ອຍ ແລະ ທ່ານກຳມະການພັກແຂວງ, ເລຂາພັກເມືອງຂວາ ແລະ ທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ສະແດງຄວາມຂອບໃຈປະຊາຊົນ ແລະ ລັດຖະບານເຢຍລະມັນ ທີ່ຊ່ວຍພັດທະນາວຽກພື້ນຖານໂຄງລ່າງທາງຊົນນະບົດຢູ່ເມືອງຂວາ ແຂວງຜົ້ງສາລີ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.